ໄປພີ່ນ້ອງ ໃສ່ເສື້ອແມ່ເຮີຍ. ເອົາ ພີ່ນ້ອງເອີຍ ທາງບ່າວນິວຊິມາເອົາບ່າວກຸ້ງ ພາໄປອັນຕະຫຼາດ ພີ່ນ້ອງເອີຍ ໄປຫາຊື້ເຄື່ອງຊື້ຂອງກ່ອນ. ໄປ ໂຕຂັບໄປຍັງເຮີຍ? ດຽວຂັບອີກ. ມາ ມາ ດຽວຂ້ອຍຂັບກໍໄດ້. ອຶບ ກຳເບກດູ. ໂອ້ຍ ມຶງໄປນັ່ງຫຼັງ ຈັກມັນຍາກມັນຊາປານໃດ. ໄປ ໄປ. ເປັນຈັ່ງໃດທາງແມ່ເພິ່ນ ໄຄແນ່ແລ້ວບໍ່? ໄຄແນ່ແລ້ວ. ເພິ່ນບໍ່ໄດ້ກັບໄທ ຍ້ອນວ່າແມ່ເພິ່ນປ່ວຍເດ້ພີ່ນ້ອງເອີຍ. ແມ່ເພິ່ນເຂົ້າໂຮງໝໍຈັກມື້ກໍມື້ນະ? ໂອ້ຍ ທິດປາຍພຸ້ນແຫຼະ. ທິດປາຍພຸ້ນ. ນີ້ແຫຼະເຮືອນຊານເພິ່ນກໍໄດ້ພີ່ນ້ອງເອີຍ. ເຮືອນທີ່ເພິ່ນເຮັດໃໝ່ກໍຍັງບໍ່ແລ້ວພີ່ນ້ອງເນາະ. ນີ້ແຫຼະ ຈົນວ່ານັ້ນເບິດແຫຼະ ຍັງບໍ່ມີໂຄງຫຼັງຄາເດີພີ່ນ້ອງເນາະ. ກັບເມືອເອົາໄມ້ແດ່ ລືມໄມ້ແຫຼະ. ດຽວບ່າວນິວກັບບ່າວກຸ້ງຊິລົງຕະຫຼາດພີ່ນ້ອງເອີຍເນາະ, ຊິລົງໄປຫາຊື້ຜັກຊື້ຫຍ້າມາແຕ່ງຢູ່ຄົວກິນ ຖ້າທາງທີມງານອ້າຍໆເພິ່ນເນາະ. ແຕ່ກໍບໍ່ຮູ້ວ່າໃຜຊິມາແດ່ພີ່ນ້ອງເອີຍ ເພາະວ່າໃຜກໍຍັງຄາວຽກຄາງານ ພຸ້ນແຫຼະ ຢູ່ເໜືອພຸ້ນພີ່ນ້ອງເອີຍເນາະ. ໃຜກໍ ຄົນທີ່ຢູ່ບ້ານແດ່ກໍມີແຕ່ບ່າວລີ ບ່າວຕ້າ ທີ່ແນມເຫັນບ່າວວຽດພີ່ນ້ອງເອີຍເນາະ. ແລ້ວກະ ໂອ້ ສາວບຸນເດີ ລືມສາວບຸນພີ່ນ້ອງເອີຍ. ດຽວຊິທັກຫາສາວບຸນກ່ອນນະພີ່ນ້ອງເນາະ. ສາວບຸນບ້ານນາ ກັບບ່າວອັນນັ້ນ ກໍຕ້ອງມີຢູ່ພີ່ນ້ອງເອີຍເນາະ. ດຽວຊິໄປຫາຕັດຜົມ ຕັດຜົມແລ້ວກະໄປເລາະຕະຫຼາດເນາະ ຫາຊື້ຊີ້ນງົວຊີ້ນຄວາຍພີ່ນ້ອງເອີຍ. ນີ້ແຫຼະທາງເຮືອນບ່າວນິວກໍໄດ້ເນາະ. ທາງໜ້າຂອງເຮືອນບ່າວນິວ. ດຽວແວະໄປເອົາໄມ້ກ່ອນພີ່ນ້ອງເອີຍເນາະ. ບໍ່ມີໄມ້ຈັກມັນເປັນແນວໃດ ບໍ່ມ່ວນເນາະພີ່ນ້ອງເນາະ. ສຽງມັນຊິອອກມາບໍ່ມ່ວນ. ນີ້ແຫຼະເຮືອນບ່າວນິວກໍໄດ້. ໄປໆ ເອົາໄມ້ກ່ອນພີ່ນ້ອງເອີຍ. ພີ່ນ້ອງເອີຍເນາະ ທາງເຂົ້າບ້ານ ເຮືອນທາງຫຼັງພີ່ນ້ອງເອີຍ. ໄປໆໆ ໄປຕະຫຼາດໃຫຍ່ພຸ້ນແຫຼະ ຫາເບິ່ງຜັກເບິ່ງຫຍ້າພີ່ນ້ອງເອີຍ ຈັກຊິມີຫຍັງແດ່ນະພີ່ນ້ອງເນາະ. ເພິ່ນເຮັດຫຍັງຄືງາມແທ້ ລາວເຮັດຫຍັງ? ໄປເອີຍ ຂີ່ໄວກວ່າເຮີ້ຍ. ນີ້ແຫຼະເມືອງເຊໂນເຮົາພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ຂໍກາບທັກທາຍສະບາຍດີເດີພີ່ນ້ອງເອີຍເນາະ. ທັກທາຍສະບາຍດີຢູ່ບົນທາງເດີພີ່ນ້ອງເອີຍ. ດຽວຈັກໜ້ອຍມາແວ່ຕັດຜົມຢູ່ນີ້. ເມື່ອຄືນນີ້ກໍໄດ້ຍິນຂ່າວຮ້າຍພີ່ນ້ອງເອີຍເນາະ, ພໍ່ສາວເບວເກີດອຸບັດຕິເຫດນີ້ແຫຼະ ຢູ່ທາງໜ້ານີ້ແຫຼະພີ່ນ້ອງເອີຍເນາະ, ຊົນກັບລົດພ່ວງວ່າຊັ້ນ. ດຽວໄປເບິ່ງກ່ອນ ດຽວຊິໃຫ້ພີ່ນ້ອງເບິ່ງຈຸດເກີດເຫດເນາະພີ່ນ້ອງເນາະ. ຕອນນີ້ກໍທັກຫາຢູ່ພີ່ນ້ອງ ທັກອັນຖາມໄຖ່ຢູ່ເນາະພີ່ນ້ອງເນາະ ເລື່ອງພໍ່ສາວເບວກໍໄດ້. ໃຊ່ໃຫ້ນີ້ບໍ່? ເອົາທາງລົງມາຕົ້ນ ມອງໄດ້ບໍ່ເຫັນ. ໄດ້ໃສ່ວະ? ແມ່ນເຮົາກາຍແລ້ວ. ໂອ້ຍ ຍັງກາຍແລ້ວພີ່ນ້ອງເອີຍເນາະ. ບ່ອນລົດພ່ວງຈອດບໍ່ຮູ້ຈັກ. ໂອ້ ລົດພ່ວງຈອດທາງຫຼັງພຸ້ນນະ. ນີ້ຮ້ານນີ້ແຊບ ຂອງກິນ ຮ້ານນີ້ແຊບວະ. ຮ້ານເພິ່ນຢູ່ໜ້າໂຮງເກົ່າ. ແມ່ນໆ. ໄປ ຮອດແລ້ວພີ່ນ້ອງເອີຍ ຮອດຕະຫຼາດແລ້ວ. ຈັກຊິຊື້ຫຍັງແດ່ ລືມໝົດແຫຼະ. ເດີນເລີຍ ທາງຫຼັງບໍ່ມີລົດ. ຮອດແລ້ວ. ຕະຫຼາດ ຕະຫຼາດ ຕະຫຼາດໃຫຍ່. ໂອ້ຍ ອັນປູອັນນີ້ກະຊິເອົາສຸດທາງເລີຍກະບໍ່. ງົບໝົດກ່ອນ ງົບໝົດກ່ອນ ງົບໝົດກ່ອນ. ເອົາໄປຝາກໄວ້ແລ້ວລົດນະ. ພີ້ແຫຼະ ບໍ່ຖ້າ. ເອີຍ ຈັກໂມງແລ້ວວະນີ້ວະ? ເຂົາກໍລົງຕະຫຼາດແລງມາເລີຍຕິ 12 ໂມງ ຕະຫຼາດແລງກໍເປີດແລ້ວ. ແລ້ວກໍຢ່າແລ້ວ ເຮົາມາພີ້ແຫຼະ ເຂົ້າໄປແລ້ວ. ຝາກລົດແດ່. ນີ້ແຫຼະ ຝາກນີ້ລົດ. ເອີຍ ຢ້ຽມ. ດຶງກັນພີ່ນ້ອງເອີຍ. ພີ່ນ້ອງບາບີ ບາບີແຊນແນວ ບາບີແຊນແນວ. ເອົາປີ້ນຳລາວກ່ອນ. ເຮີ້ຍ ໂທລະສັບຢູ່ໃນລົດນະ. ເຮັດຫຍັງ? ບໍ່ ເອົາມາພີ້. ໂອ້ ມີເພງ. ຊື້ແດ່. ໃສ່ຮ້ານໃຜນີ້? ຢາກໄດ້ໝີ່ນີ້ໄດ໋. ເອົາໝີ່ ໝີ່ເຫຼືອງ. ເອົາສອງກໍໄດ້. ດຽວເຂົ້າໄປຊື້ຜັກ. ຍຳແຊລມອນເຮົາຕ້ອງຜັກຫຍັງແດ່ເຮີ້ຍ? ວະ ຜັກຫຍັງແດ່? ບໍ່ ບໍ່ ເອົາຕົວນີ້. ໂອເຄ ສອງຫໍ່ແຫຼະ. ເທົ່າໃດ? ເອົາກະຫຼ່ຳເຮົາເລີຍ ຈັກ ເອົາຫົວໃຫຍ່ເລີຍເນາະ ຫົວໜຶ່ງ. ແຄຣອດ ແມ່ນແລ້ວຫວາ? ເຫັນອັນເຈົ້າໄດ້ເນາະ ໄປອັນກັບເຂົາບໍ່ຕຽງຫັ້ນເນາະ. ໂດຍ ໂດຍ ຍັງຢູ່ ຍັງຫຼາຍຢ່າງຢູ່. ເດ້ ຫົວຫອມແດງກັບຫອມ ນີ້ເນາະ. ບໍ່ຢາກລືມກໍລືມ ຢ່າລືມຊື່ນະ. ບ່າວນິວ ບ່າວນິວ. ເອີ ເບິ່ງເລີຍ ໂດຍ. ພີ່ນ້ອງເອີຍ ເອື້ອຍເພິ່ນລຶ້ງເຄີຍ. ເອົາຜູ້ໜຶ່ງນະ ຮ້ານອັນ ຮ້ານແມ່ນິກຫັ້ນ. ໂດຍ ບີ້ອັນນັ້ນ. ເອີ ອັນນັ້ນແຫຼະ. ໂດຍ ລືມຊື່ເຂົາເດ້. ພໍບໍ່ລະ? ຍັງຢູ່. ເກັບມາເອົາຫຍັງ? ເອີ ດຽວ ໝາກນາວ ໝາກນາວ ເອົາຈັກ 20 ພັນ ໝາກນາວ. ເອົາຕົວໃດ ຕົວນີ້ບໍ່ລະ? ເອີ ເອົາຕົວໃຫຍ່ໂລດ ເອົາຕົວໃຫຍ່ແຫຼະ. ເອົາຫຍັງອີກປຸ້ງບາດນີ້? ຕົວນີ້ເອົາເທົ່າໃດບໍ່ລະ? 20 ກໍໄດ້. ໝາກເຜັດດິບຈະບໍ່ມີເນາະ. ເຜັດດິບເອົາໝົດແລ້ວ. ໃສ່ຫຍັງແດ່ກຸ້ງ? ບໍ່ຈື່ແລ້ວ ບາດນີ້ລືມແລ້ວ. ຍ່າງໄປມັນນະ ຄິດອອກເອງ. ເທົ່າໃດອ້າຍ ເອື້ອຍ ລວມໝົດ? ເປັນ 90 ລະ. ໂດຍ. ຖ້າເຮົາເຜັດດິບຖືກຍາມໜຶ່ງ 10 ພັນກໍຫຼາຍຢູ່ເດ້. ບໍ່? ເອີ ນອກຈາກພວກເຂົາຂາຍຕໍ່ ມັນຈະຂາຍໜ້ອຍ. ເອົາໝູເຮົາແດ່ຊະ ເອົາຈັກໂລໜຶ່ງກໍໄດ້. 2 ໂລລະເປັນ ໄດ້ແຫຼະ ໂລດຽວ ແສນໜຶ່ງກໍໄດ້. ເອົ້າ ນັ້ນແຫຼະ ສູງໂພດເພິ່ນວ່າ. ໂດຍ ຊື້ໄວ້ເດີ ຕິມັນ ຂອບໃຈ ເດີ. ເຮີ້ຍ ເລີ່ມຊື້ຊ່ອຍພີ່ນ້ອງ. ເອົາຫຍັງ ຊີ້ນໝູບໍ່? ນັ້ນແຫຼະ ລືມຊື້ແລ້ວກີ້ນີ້. ມຶງລືມເນາະ ລືມກູນີ້ເນາະ. ເອີຍ ມື້ໜ້າເດີ ຫາຊື້ແລ້ວກີ້ນີ້. ມີລືມເຊີຍນະສູ ປາດແທ້ໆເດ້ເນາະ. ເອົາຫຍັງອີກເຮີ້ຍ? ໂດຍ ຜັກບົວນີ້ເຮີ້ຍ. ເອົາຄົນເມື່ອຍເນາະ. ນີ້ແລ້ວນະ. ຫອມປ້ອມ ອ່ະ ຫອມເປ ໂດຍ ກາດເດ້ ຊິກັບມາບໍ່? ເອົາບໍ່? ຫອມເປ ຫອມເປໃສ່ອີກ 30 ແລ້ວກະຫຍັງອີກ? ກຸ້ງໃສ່ຍຳ. ຕັ້ງສາຍນີ້ມີບໍ່? ຕັ້ງສາຍ ນີ້ບໍ່? ມັດ ມັດລະ 10 ບໍ່ນີ້? ສອງອັນ 10. ເຮີ້ຍ ປູກໃສ່ຟອງນ້ຳເຮີ້ຍ. ເອົາສອງອັນລະ 15. ໂດຍ ເອົາສາມອັນໄດ້ຊະແມ່? ສາມອັນລະ 3. ເອົາສາມອັນນະ. 10 ພັນ. ດຽວຊື້ເຜັດກ່ອນ. ອ່ະ ກຸ້ງ ອ່ະ ຂອບໃຈ. ໄດ້ແລ້ວແມ່. ໝາກເຜັດດິບນີ້ແມ່ ຈັກຕາເທົ່າໃດນີ້? ອັນນີ້ 10 ພັນ. ໃສ່ແລ້ວ. ຕົວນີ້ເດ້. ບໍ່ໃສ່ກະຢ່າຕົວນັ້ນ. ແຕງນີ້ ໄດ້ແລ້ວ. 10 ພັນກີບ. 10 ພັນ. ແລ້ວກໍຫຍັງອີກເຮີ້ຍ? ຊີ້ນ ເອົາບໍ່ຊີ້ນ? ຊອຍຈຸ. ເອົາແມ່ ເອົາແຕ່ຊີ້ນ ວ່າຕັບມັນມານຳງົວປິ່ນນະ. ໃສ່ ຊີ້ນໝົດແຫຼະ. ຍັງ ເຈົ້າມາເລີຍ ເອົາງົວເຜົາບໍ່ ຫຼືກ້ວຍ? ຢາກໄດ້ແຕ່ຊີ້ນມັນ. ເອົາກ່ອນຊີ້ນອີ່ດີລະ ຈະໄປເຮັດຫຍັງ? ເອົາໄປເຮັດຈຸ. ມາ ເອົາກ່ອນ. ດາລາທູນຢູ່ໃສ? ດາລາທູນນະ. ເຄື່ອງໃນບໍ່ເອົາກໍໄດ້ ເອົາແຕ່ຊີ້ນ. ຕັບເນາະ. ຕັບກໍບໍ່ເອົານະ ຕັບນີ້ແຫຼະ ເພາະວ່າເອົາງົວເປັນໂຕມານະ ແຕ່ວ່າເຮັດປິ່ນ ບັດນີ້ມັນບໍ່ໄດ້ ຊີ້ນບັດນີ້. ເອົາໂລໜຶ່ງກໍໄດ້. ດາລາທູນຢູ່ໃສ? ຊວນເພິ່ນໄປວັນຫຼິ້ນວັນເກີດເຮົາເດີ ມື້ແລງເດີ. ໂທຫາລາວໂລດ. ໂທຫາລາວໂລດ. ຄົນຫຼາຍບໍ່ ລາວບໍ່ກ້າໄປ. ຄົນນີ້ຢາກຫຼາຍຢູ່. ໄປສົ່ງດອກ. ເອີຍ ຫາອ້າຍບໍ່? ບໍ່ເອົາ. ຫາກັນແລ້ວກໍຕິດ ແຕ່ວັນເກີດເຈົ້າບໍ່ມື້ແລງນີ້? ແມ່ນ. ໄປເດີ ໄປຫຼິ້ນນຳກັນ. ໄປ ໄປສົ່ງເພິ່ນດອກ. ໂດຍ ໄອໂດກໍໄປ ບໍ່ຊັ້ນເອົາເພິ່ນໄປພ້ອມໄອໂດກໍໄດ້. ບໍ່ ຈົກເງິນຢູ່ ບໍ່ໃຫ້ໄດ້ ເວົ້າເພິ່ນໄດ້. ເທົ່າໃດຫະ? 150,000 ລະ. ຈົກຖົງຢູ່ ຫາກຊິຍ່າງໄປເລີຍບາດນີ້ ພີ່ນ້ອງເອີຍ. ເພິ່ນກໍບໍ່ຖາມອີກໄດ໋. ເອົາ ຂອບໃຈລະ ຂອບໃຈ. ຊື້ຫຍັງອີກເຮີ້ຍ? ໂດຍ. ໝົດເລີຍຕິເບາະ? ຈະພວກຍຳເຍິມນີ້ ເຮົາຕ້ອງ ໝົດເລີຍເດ້ເນາະ. ວິທີເຮັດບໍ່ນີ້? ໂອ້ ໃຊ່ໆໆ ເບິ່ງວິທີເຮັດພີ່ນ້ອງ. ມັກຫຼິ້ນບໍ່? ມືໃໝ່ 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 ເຊຟ ແຕ່ວ່າຕ້ອງເບິ່ງຢູທູບກ່ອນພີ່ນ້ອງເອີຍ. ເອີ ເດ ແນວຂູດເຮີ້ຍ ແນວຂູດແຄຣອດໄດ໋. ບໍ່ມີບໍ່ ຢູ່ເຮືອນ? ບໍ່ມີໄດ໋. ເອົາຫາແດ່ອັນໜຶ່ງອ້າຍ. ເທົ່າໃດຫະ? ຈັບອັນນີ້ 10 ພັນ ຂອບໃຈ. ພຸ້ນແຫຼະ ໄປຊື້ຮ້ານ FC ເຮົາພຸ້ນແຫຼະ. ໂດຍ ໂດຍ. ເອົາ ອັນຈະມີອັນນະບໍ່ ໝາກເລັ່ນ ເອົາ 20 ພັນກໍໄດ້. ພໍບໍ່? ອັນນີ້ຮະ ມືຈົນຂຽວ ເຫຼືອຢູ່ບໍ່ຫຼາຍ. ພໍບໍ່ຜັກນີ້ເຮີ້ຍ? ພໍແລ້ວ. ມັນຕ້ອງມີຜັກຫຍັງເສີມອີກບໍ່? ເອີ ຄັນບໍ່ພໍກະມັນຢູ່ໃກ້ເຮົາຢູ່ຕອນແລງ. ໂອເຄ ເທົ່າໃດກະ ແຕ່ 20 ເນາະ ບອກລາວ 20. ເຮົາຢາກເຫັນໜ້າຕາມັນຫັ້ນນະ ເປັນສົມ ມັນຈະຖ່າຍເອົານຳເຂົາໄດ້ບໍ່ ມື້ໜ້າຂະໜົມນະ. ເອົາ ຊິອອກເມືອເລີຍເດ. ໃຊ່ ເຈົ້ານັບເບິ່ງດູຫາ ຄົບບໍ່? ຊິເອົາໄວ້ເປັນຫຼານເຂີຍເລີຍນີ້. ໂອ້ ຫຼໍ່ກໍຫຼໍ່ຊ້ຳນີ້. ນີ້ຈະຈັບເອົານີ້ຫາ ໄວ້ 5 ພັນ. ຂອບໃຈ. ຊື່ດັງອີກ ໂອ້ຍ ເອົາໄປເປັນຫຼານເຂີຍເລີຍ. ຂອບໃຈ.